ການແຍກຊື່ ຫຼື ນາມສະກຸນອອກຈາກກັນເນາະ, ເຊິ່ງໃນຕົວຢ່າງນີ້ ໂດຍຈະໃຊ້ຟັງຊັນ text to column ເນາະ, ຖ້າ cout ເນາະ ໃນສ່ວນທີ່ ໃນຕາຕະລາງທີ່ເຮົາຕ້ອງການແຍກເນາະ, ແລ້ວມາທີ່ແຖບ data ເນາະ, ແລ້ວເລືອກ text to column ເນາະ, ເລືອກໂຕທຳອິດເນາະ, next ເນາະ, ແລ້ວກໍເລືອກໂຕນີ້ເປັນ space ເນາະ, ຄືໂຕທີ່ໄລຍະວ່າງລະຫວ່າງເພດ ແລ້ວກໍຊື່ກັບນາມສະກຸນເນາະ, ກົດ next ແລ້ວກໍກົດ finish ເນາະ. ເຊິ່ງມັນຈະຖາມແທນຂໍ້ມູນທີ່ມີຢູ່ແລ້ວບໍ່ເນາະ, ຖ້າກົດໂອເຄເນາະ, ອາຍຸ ແລະ ເບີໂທ ມັນກໍຈະຫາຍໄປ. ເຮົາຈະມາເພີ່ມເນາະ, ໃນເມື່ອເຮົາຈະແຍກຊື່ນາມສະກຸນອອກເນາະ, ເພາະສະນັ້ນເຮົາຕ້ອງເພີ່ມໃສ່ສອງຊ່ອງເນາະ, ຄລິກໃນສ່ວນຂອງແຖບອາຍຸເນາະ, ແລ້ວກົດ insert ອີກບາດໜຶ່ງເນາະ, ເພີ່ມອີກສອງແຖວເນາະ, ແລ້ວມາຖ້າ cout ໃນສ່ວນຂອງຊື່ນາມສະກຸນທີ່ເຮົາຕ້ອງການແຍກເນາະ, ໄປທີ່ data text to column ຄືເກົ່າເນາະ, ຕົວຢ່າງ ແລ້ວກໍກົດ next space ມາວາງເນາະ, ກົດ finish ເນາະ. ເພຽງເທົ່ານີ້ເນາະ ເຮົາກໍຈະໄດ້ຊື່ ແລະ ນາມສະກຸນແຍກອອກຈາກກັນ. ທີ່ເຫຼືອກໍແມ່ນມີແຕ່ມາປ່ຽນ ຕົວນີ້ເປັນເພດເນາະ, ອັນນີ້ກໍແມ່ນຊື່ນາມສະກຸນ.